ສະບາຍດີ ສະບາຍດີພໍ່ແມ່ພີ່ນ້ອງຊາວຢູທູບທັງຫຼາຍ ມາພົບກັນອີກແລ້ວກັບຊ່ອງໜຸ່ມປາແດກຫວານຈິງໆ ນະຄັບ. ດົນນານແລ້ວບໍ່ໄດ້ພໍ້ກັນເນາະ ບອກວ່າບໍ່ມີເວລາ ມື້ນີ້ກໍມີເວລາກໍເລີຍອັດຄລິບລົງມາເນາະ. ມື້ນີ້ກໍຊິໄປຫຼິ້ນບ້ານໝູ່ ຢູ່ບ້ານຕິວພຸ້ນແຫຼະ ໄປຫາກິນປາ ເພິ່ນວ່າເດີນທາງໄກປະມານ 20 ກວ່າກິໂລພຸ້ນແຫຼະ ເພື່ອຊິໄດ້ໄປຮອດໄປເຖິງ ລຳບາກ ດີແຕ່ວ່າທາງງ່າຍ. ນີ້ແຫຼະບັນຍາກາດ ເພື່ອຊິໄດ້ໄປຮອດໄປເຖິງ ດົນໆ ເພື່ອຊິໄດ້ໄປຫາກັນເທື່ອໜຶ່ງ ບໍ່ແມ່ນຄວາມງ່າຍເດ້. ຕາຍ ຂີ່ລົດຈັກກະຍານ ລົດຈັກ ລົດຈັກ. ເບິ່ງບັນຍາກາດເອົາ ເບິ່ງບັນຍາກາດເອົາພີ່ນ້ອງ. ຊິຮອດແລ້ວ ພຸ້ນຫຼັງທາງໜ້າ ຫຼັງສີຂາວ ຫຼັງສີຂາວເປີດເຈີ ພຸ້ນແຫຼະ ພຸ້ນແຫຼະ ນີ້ຮອດແລ້ວ ຮອດແລ້ວພີ່ນ້ອງ ຮອດບ້ານໝູ່ແລ້ວ ຮອດບ້ານໝູ່ແລ້ວ. ເພິ່ນຊິຢູ່ບໍ່ນໍບາດນີ້ນໍ ລອງໄປເບິ່ງ ລອງໄປເບິ່ງ. ມີຄົນຢູ່ບໍ່? ຢູຮູ ແນວໃດ? ບໍ່ໄຫວດອກ ຄຽດ ບໍ່ໄດ້ໄປບ້ານແພງມື້ນີ້ ຂຶ້ນນອນສອດແຈ້ງຮອດ 10 ໂມງ. ປວດເຫຼືອ ເອີ້ນຈົນເມື່ອຍ. ເບິ່ງໂທລະສັບບໍ່ຮັບເປັນຫຍັງ? ໃສ່ກະຈອກໃສ່ກະເຈ ແມ່ກໍລະບໍ່ໄຄ ຢູ່ນີ້ແຫຼະ ໄວ້ໃຈມຶງເນາະ. ໄດ້ມາຮອດແລ້ວ ໄດ້ມາຮອດແລ້ວ ຕິດຕາມຊົມ EP 2 ເດີພີ່ນ້ອງ ວ່າໜຸ່ມຊິພາມາເຮັດຫຍັງ.